ພີ່ນ້ອງເອີຍເນາະ. ດັງໝ່ອງກາງນີ້ແຫຼະເນາະ ໝ່ອງມັນເຮັດຢູ່ເຮັດກິນກໍໄດ້. ໂດຍ. ຄັນວ່າຝົນຕົກກໍຍ້າຍເຂົ້າໄປຢູ່ໃນແມ່ນບໍ່? ໂດຍ. ຍ້າຍໄປຍ້າຍມາ ເຂົ້າໄປຢູ່ຫັ້ນເນາະ. ໂດຍ. ພີ່ນ້ອງເອີຍ ອ້າວໆ ແບບນີ້ຄືຝົນຊິຕົກນີ້ແຫຼະ ຮ້ອນອີ່ຫຼີນີ້. ອາກາດອົບອ້າວຂະໜາດເລີຍພີ່ນ້ອງເອີຍເນາະ. ອ້າວ ພໍ່ແມ່ພີ່ນ້ອງເອີຍເນາະ ເປີດພາບມາຢູ່ທີ່ເຮືອນນ້ອງລຽງເພິ່ນເດີພີ່ນ້ອງເນາະ. ກ່ອນອື່ນກໍກາບສະບາຍດີ ແລະ ສະຫວັດດີເນາະ. ມາກໍຖືກຈັງຫວະນ້ອງເພິ່ນປອກໜໍ່ໄມ້ພໍດີເລີຍພີ່ນ້ອງເອີຍເນາະ. ຊິໄປແກງບໍ່ ຫຼືວ່າແນວໃດເນາະ? ໂດຍ ສະບາຍດີນ້ອງ. ສະບາຍດີ. ໄດ້ຫຼາຍເຕີບເນາະ ໜໍ່ໄມ້ເນາະ. ໂດຍ. ພີ່ນ້ອງເອີຍ ໜໍ່ໄມ້ບົງເນາະ. ໂດຍ. ໃຜໄປຫາເຈົ້າບໍ່? ໂດຍ. ຊິແກງແລງບໍ່ ຫຼືແນວໃດນ້ອງ? ຕົ້ມເອົາ ແລ້ວກໍ ຕົ້ມ. ໂດຍ. ກິນກັບແຈ່ວບໍ່? ຕົ້ມແລ້ວຢ້ານບໍ່ ຕຳອັນນີ້. ຕຳເອົາ. ໂດຍ. ເອົ້າ ປົ່ນໜໍ່ໄມ້ບໍ່? ໂດຍ. ຂ້ອຍຄືບໍ່ເຄີຍກິນ. ອໍ ບ້ານຂ້ອຍຊິຮ້ອງແບບໄປໝົກເນາະ ຕຳແລ້ວກະໃສ່ຍາໜອງຍານາງ ແລ້ວກະໃສ່ຜັກຂະຍຸງຜັກຂະແຍງລົງໄປເນາະ. ແຕ່ວ່າຢູ່ແຖວນີ້ຄືຊິບໍ່ໃສ່ດອກຜັກຂະແຍງເນາະ. ໂດຍ. ມີແຕ່ຕຳ. ຮູ້ຈັກບໍ່ຜັກຂະແຍງ? ຮູ້ຈັກຢູ່. ມີແຕ່ຕຳແລ້ວກະເອົາອັນນັ້ນໃສ່ບໍ່? ມີແຕ່ຕຳ ໝູບໍ່? ໝົກໃສ່ໝູບໍ່? ຕຳກິນລ້າໆບໍ່? ຕຳກິນລ້າໆນີ້ແຫຼະ ໃສ່ໝາກເຜັດ ແລ້ວກໍໃສ່ຜັກ ຜັກ ຈັກຜັກຫຍັງ ບໍ່ຮູ້. ພາສາເຈົ້າຮ້ອງຜັກຫຍັງ? ຜັກຫຍັງເຮົາບໍ່ຮູ້ພາສາລາວ. ເວົ້າຍາກເນາະ. ໂດຍ. ເອົາ ບໍ່ເປັນຫຍັງຊະເນາະ. ມັນອອກສ່ຳນີ້ບໍ່ ຄືໄດ້ໜ້ອຍແທ້? ໂດຍ. ໝົດຄົນເຂົາຫາໄດ້ຮັບ ໄດ້ບໍ່ຫຼາຍ. ເຈົ້າຫາໄປຂາຍເນາະ. ໂດຍ. ເຂົາເຈົ້າໄປຫາຂາຍຖົງລະ 10 ພັນ 20 ພັນ ແລ້ວແຕ່ຄົນຂາຍພີ່ນ້ອງເອີຍເນາະ. ບາງຄົນກໍອັນນັ້ນ ຂາຍອັນ ພໍໄດ້ໄປຊື້ປາແດກແປ້ງນົວພີ່ນ້ອງເອີຍເນາະ. ໂດຍ. ທາງນ້ອງເພິ່ນກໍພໍໄດ້ກິນເນາະ. ໄປຫາມາແຕ່ເຊົ້າບໍ່ ຫຼືວ່າຫາກໍໄປມາ? ແຕ່ເຊົ້າ. ຍັງບໍ່ໄດ້ປອກ? ໂດຍ. ຕອນທ່ຽງກິນຫຍັງຊະ? ກັບເຂົ້າກິນກັບຫຍັງຕອນທ່ຽງ? ກິນກັບຜັກ ຕົ້ມຜັກກິນ ເອົາໄວ້ກິນຕອນແລງ. ຜັກຫຍັງ ຜັກກູດນີ້ບໍ່? ໂດຍ. ນ້ອງໄປໃສຊະ ນ້ອງເຈົ້າ? ນ້ອງເຮົາ ລາວໄປຮຽນລາວ. ໄປຮຽນ ຮຽນແບບໃດນ້ອງ? ຮຽນອັນ ໄປຮຽນແບບ ເຂົາໄປສອນເຂົານະ ຫຼືແນວໃດ? ໂດຍ. ເອົ້າ ລາວຄືໄປສອນໄດ້? ສອນເດັກນ້ອຍແບບຊຸມເຮົາແບບເຊື່ອພະເຈົ້າເດ້. ເຂົ້າສາສະໜາບໍ່? ໂດຍ. ອໍ ການຮຽນແບບຮຽນໜັງສືກໍບໍ່ໄດ້ໄດ້ຫຍັງດອກ ແບບເອື້ອຍຊຸມເຮົາກໍໄປຮຽນຢູ່ນັ້ນເດ້ ເອື້ອຍລູກປ້າແຫຼະ ມີເຂົາຕິດຕໍ່ໃຫ້ ແລ້ວກໍຮຽນໄປນຳເລີຍ. ຢູ່ໃສ? ຢູ່ວຽງ. ລາວໄປວຽງບໍ່ດຽວນີ້ນະ? ໂດຍ. ເອົາ ລາວຂຶ້ນໄປເທິງບໍ່ໄດ້? ເຮົາໄປກໍເມື່ອວານນີ້. ລາວໄປເມື່ອວານນີ້? ໂດຍ. ບໍ່ຮູ້ເດ້ນີ້ເນາະ ພີ່ນ້ອງເອີຍ. ເຈົ້າບໍ່ໄດ້ໄປບໍ່ເຈົ້າ? ບໍ່ໄດ້ໄປ ເຮົາບໍ່ເປັນໜັງສື ບໍ່ໄດ້ໄປ. ລາວອ່ານໜັງສືອອກເນາະ? ໂດຍ. ພີ່ນ້ອງເອີຍ ໄປອັນສອນເດັກນ້ອຍເນາະ? ໂດຍ. ສາສະໜາພີ່ນ້ອງເອີຍເນາະ. ເຈົ້າກໍຢູ່ເຮັດໄຮ່ເຮັດນາ ເອົ້າ ບໍ່ແມ່ນເຮັດໄຮ່ເຮັດສວນເນາະ? ເຮັດ. ຊຸມເຈົ້າກໍເຮັດສວນຢູ່ບໍ່? ເຮັດມັນຕົ້ນ. ບໍ່ໄດ້ສັກເຂົ້າບໍ່? ບໍ່ໄດ້ເຮັດ ປີນີ້ບໍ່ມີດິນ. ອັນນັ້ນເອົາຊື້ເຂົ້າກິນບໍ່? ໂດຍ. ຂາຍມັນຕົ້ນຊື້ເຂົ້າກິນ. ຊື້ເຂົ້າມ້ຽນເນາະ. ໂດຍ. ພີ່ນ້ອງເອີຍເນາະ ທາງນ້ອງເພິ່ນກໍພໍໄດ້ຕຳກິນຢູ່ຊັ້ນເນາະ ຄະແນນວ່າຕຳມາເນາະນ້ອງເນາະ. ໂດຍ. ຕົ້ມໃຫ້ມັນຈືດ ແລ້ວກໍຕຳ ແລ້ວກໍໃສ່ອີຫຍັງ ໃສ່ປາແດກແປ້ງນົວພີ່ນ້ອງເນາະ. ບໍ່ໄດ້ໃສ່ດອກປາແດກ ມີແຕ່ໃສ່ ເອົາ ຊຸມເຈົ້າບໍ່ໄດ້ກິນປາແດກບໍ່? ກິນຢູ່ ແຕ່ປາແດກບໍ່ມີ. ແຕ່ວ່າບໍ່ໃສ່ບໍ່? ເທື່ອຄັນແກງນະ ຄັນມີປາແດກກໍໃສ່ຢູ່ ຄັນຕຳນະ ບໍ່ໄດ້ໃສ່. ຂ້ອຍເຫັນນ້ອງຜູ້ໜຶ່ງ ລາວບໍ່ໄດ້ຄ່ອຍມັກກິນປາແດກ ນ້ອງດອກແຄພີ່ນ້ອງເອີຍເນາະ ບໍ່ກິນເລີຍອັນນັ້ນ. ແລ້ວເວລາແກງພວກໜໍ່ມົງໜໍ່ໄມ້ຄືກັນ ໃສ່ແຕ່ເກືອກັບແປ້ງນົວເທົ່ານັ້ນ. ແຕ່ເຮົານີ້ບໍ່ເຄີຍກິນກໍວ່າບໍ່ແຊບ ມັນກໍຂາດບໍ່ໄດ້ພີ່ນ້ອງເອີຍເນາະ ກໍແລ້ວແຕ່ຄົນມັກ. ເຈົ້ານີ້ໃສ່ກໍໄດ້ ບໍ່ໃສ່ກໍໄດ້ບໍ່? ໂດຍ ແຕ່ວ່າເຮົາຕຳກໍບໍ່ໄດ້ໃສ່ດອກ ມີແຕ່ໃສ່ປາແດກ ເປັນວ່ານະ ເກືອ ໃສ່ແປ້ງນົວ ໃສ່ໝາກເຜັດ ແລ້ວກໍໃສ່ຜັກ ຜັກໂຕມັນເປັນໜາມໆ ຈາກຜັກ ຜັກໜາມຫວາ? ໂດຍ ຜັກນັ້ນແຫຼະ. ມັນຕ້ອງລວກກ່ອນໄດ໋ຜັກນະເນາະ. ມັນຈັ່ງບໍ່ອັນນັ້ນເນາະ ມັນຄັນຄໍ ຄັນແນມເຮົາກິນດິບເນາະ. ຂ້ອຍເຄີຍກິນຢູ່ຜັກໜາມ ເພາະວ່າເຂົາເຈົ້າຊິແບບ ເຂົາເຈົ້າຫາໄປຂາຍ ເຂົາເຈົ້າຊິມັກແບບອັນນັ້ນພີ່ນ້ອງເນາະ ເອົາໄປຂາຍກຳລະ 10 ພັນ ບາງທີກໍ 5,000 ກີບພີ່ນ້ອງເອີຍເນາະ. ກໍຊິ ມັນເປັນຜັກສາຍພັນແບບຄ້າຍໆຄືບອນຫັ້ນນະ ຮູ້ຈັກບໍ່ບອນ? ບອນ. ເອົາ ບອນແກງໃສ່ປູໃສ່ປາ ເຂົາເຈົ້າເອົາໃບມັນມາຕາກຫັ້ນເດ້. ບໍ່ຮູ້. ໃບຂຽວໆຫັ້ນໃດ ບອນຢູ່ໃນນ້ຳຫັ້ນໃດ ເຈົ້າຮູ້ຈັກບໍ່? ບອນໂຕເຮົາກິນ ຄັນເຮົາຕົ້ມບໍ່ ມັນບໍ່ໄດ້ອັນນະ ຄັນຄໍນະ ບອນໂຕນັ້ນບໍ? ເອີ ກໍໃຊ່ ກໍໜ້າຊິສາຍພັນໃກ້ໆກັນນັ້ນແຫຼະ ມັນຈັ່ງຄັນ. ອັນນີ້ມັນມີບອນຫວານ ບອນບໍ່ຫວານເນາະ. ໂດຍ. ບອນຫວານນີ້ມັນຊິບໍ່ຄັນຄໍນະພີ່ນ້ອງ. ເອີ ກໍໄດ້ຢູ່. ເອີ ມື້ນັ້ນເຈົ້າວ່າເຈົ້າຢູ່ທີ່ເຂົາເຈົ້າບໍ່? ໂດຍ. ຢູ່ດິນນີ້. ໂດຍ. ດິນໃຜ? ດິນພໍ່ ຫຼືດິນແມ່? ດິນພໍ່ ໃຫຍ່ແມ່ໃຫຍ່? ພໍ່ແມ່ເຖົ້າ. ໂອ້ ດິນແມ່ເຖົ້າກໍບໍ່ເປັນຫຍັງດອກ ໃນອະນາຄົດລາວກໍແບ່ງໃຫ້ຄືເກົ່າແຫຼະ ຊ່ຳຊິຢູ່ຊະ. ໂດຍ. ເຈົ້າມີຄອບຄົວໄປ ເຈົ້າປຸກເຮືອນປຸກຊານນີ້ກໍ ລາວກໍເອົາໃຫ້ແຫຼະເນາະ. ໂດຍ. ເອົາໄດ້ເນາະ ຖືວ່າເປັນດິນພຽງຢູ່ເນາະ ໝ່ອງນີ້ເນາະ. ໂດຍ. ແຕ່ວ່າມັນບໍ່ອັນນັ້ນປານໃດ ບໍ່ມີໂພນ ບໍ່ມີຫຍັງປານໃດພີ່ນ້ອງເອີຍເນາະ. ດິນລາວຮອດໃສກໍນ້ອງ ຮອດພຸ້ນບໍ່? ຄ່າເບິ່ງມັນ ຮອດໃສກໍ? ແຖວນີ້ນະ. ເອີ ໝ່ອງຕາຂ່າຍນີ້ບໍ່? ໂດຍ. ຟາກນັ້ນຂອງເຂົາເຈົ້າບໍ່? ໂດຍ. ແລ້ວຟືນນີ້ກໍຊຸມເຈົ້າບໍ່ໄປຫາ? ໂດຍ. ໄມ້ຢາງໂບງເນາະ. ໂດຍ. ໄປຂູດເອົາຫັ້ນແຫຼະພີ່ນ້ອງເອີຍເນາະ. ຄັນວ່າເຂົາເຈົ້າເອົາມາ ເຂົາເຈົ້າກໍປະໃຫ້ຄືຢູ່ບ້ານນ້ອງລ້ຽງຫັ້ນແຫຼະ. ອັນນີ້ກໍລ້ຽງ ອັນນັ້ນກໍລ້ຽງ ຢູ່ບ້ານກະດັບກໍລ້ຽງ ພີ່ນ້ອງເອີຍເນາະ. ນ້ອງລ້ຽງ ລ້ຽງອາຍຸ 13 14 ນະ. ອັນນີ້ລ້ຽງອາຍຸ 20 ເນາະ. 18. ອໍ 18 ເອີ 18 ປີເນາະ. ໂດຍ. ເອົາ ໄດ້ຫຼາຍເຕີບແລ້ວ. ໂອ້ ພໍປອກກໍໄດ້ຫຼາຍເຕີບແລ້ວເນາະ. ໜໍ່ໄມ້ຍາມນີ້ນະອ່ອນຢູ່ພີ່ນ້ອງ ເພາະວ່າມັນຮອດໜ້າຝົນແລ້ວເດ້ເນາະ. ໂດຍ. ຄັນແນມໜ້າແລ້ງນີ້ຕ້ອງໜໍ່ໄມ້ນ້ຳໝອກອັນນັ້ນນະ ຄັກຢູ່ອັນນັ້ນກໍໄດ້. ຊິເວລາເຮົາແກງເຮົາຫຍັງກໍແຊບອັນນັ້ນກໍໄດ້. ຍາມນີ້ກໍໜໍ່ໄມ້ໄລ່ເນາະ ຍາມໜໍ່ໄມ້ໄລ່ກໍບຸດແຖວບ້ານ. ໂດຍ. ແຖວເຊໂປນນີ້ນະພີ່ນ້ອງເອີຍ. ໜໍ່ໄມ້ໄຜ່ກໍມີຢູ່ບໍ່ແຖວບ້ານເຈົ້ານີ້? ໜໍ່ໄມ້ ໜໍ່ໄມ້ໄຜ່ຍອດໃຫຍ່ໆຫັ້ນແໝ? ມີ. ເຈົ້າເອົາມາຕົ້ມແລ້ວກໍກິນກັບແຈ່ວກັບຫຍັງແຊບເດ້. ມີ ຢູ່ເຊພຸ້ນ ໄປຫາຢູ່ ແຖວເຊບໍ່? ຫາຢູ່ເຊເນາະ. ໂດຍ. ເຊບ້ານເຈົ້ານີ້ໄປທາງໃດເນາະ? ເຊໂຕໃດ? ທາງ ລົງໄປນີ້ບໍ່? ບໍ່ ທາງອ້າຍຂຶ້ນຫັ້ນເດ້ ບົນທາງນັ້ນ. ເອີ ບົນທາງອ້າຍຂຶ້ນມາຢູ່ເດ້. ແລ້ວພາກອັນນັ້ນເນຍ ໄປ ໄປນະ ທາງນະ ໄປ ໂຕໄປສວນນະ ໄປເຊເລີຍ. ໄປສວນ ໄປສວນ ໝ່ອງໃດລະບາດນີ້? ຂ້ອຍບໍ່ເຄີຍອັນນັ້ນຈັກເທື່ອ ເຄີຍໄປແຕ່ເຊອັນນັ້ນ ເຊບ້ານກະດັບໃນ ມີຢູ່ເຊໂຕນັ້ນກໍໄດ້. ແລ້ວກະຢູ່ບ້ານດົງກໍມີເຊເນາະ. ມີຫຼາຍຢູ່ ແຕ່ໄກເຊນະ. ບໍ່ ແຕ່ໝ່ອງນີ້ບໍ່ມີບໍ່? ຍ່າງລົງໄປນີ້ມັນບໍ່ໄດ້ມີນ້ຳເຊບໍ່? ບໍ່ມີ. ອໍ ເປັນພູເນາະ ທາງຫຼັງເນາະ. ໂດຍ. ພີ່ນ້ອງເອີຍ ຄິດວ່າເຊໂຕນີ້ມັນຊິເປັນ ຄິດວ່າມັນຊິມີສາຍເຊໄປບ້ານໜອງບຸດໜອງຫຍັງຊີ້ ບໍ່ແມ່ນເນາະ ອັນນີ້ເນາະ. ບ້ານເກັງທອງ ບໍ່ແມ່ນ ຄົນລະສາຍກັນແລ້ວຊະ. ແຕ່ລະມື້ຄືແບບຖ້າບໍ່ເອົາຫຼານກະໄປຫາໜໍ່ໄມ້ເນາະ. ໂດຍ ຖ້າບໍ່ໄດ້ເອົາຫຼານກະຊິໄປເຊຫຍ້າ ຄັນເອື້ອຍເອົາແລ້ວ ເຮົາຊິໄປເຊຫຍ້າ ໄປເອົາ ເຊຫຍ້າໃຫ້ແມ່. ດຽວນີ້ນ້ອງບໍ່ໄດ້ຢູ່ ບໍ່ມີໃຜເຮັດ ແລະໄປເຊຫຍ້າອີກ. ລາວເຄີຍໄປບໍ່ ນ້ອງເຈົ້າ? ເຄີຍໄປແບບໄປວຽງໄປຫຍັງ ເຄີຍໄປຈັກເທື່ອລະ? ເຄີຍໄປສອງເທື່ອແລ້ວ ຕອນນັ້ນລາວໄປເຮັດວຽກ. ບັດນີ້ໄປສອນເດັກນ້ອຍບັດນີ້ຕິ? ໂດຍ ແບບພວກນ້ອງເຊື່ອພະເຈົ້າເດ້ ບັດມີພວກອາຈານມາແຊັດຫານະ ຕ້ອງໄປ ແບບ ຄືແບບພໍ່ເຖົ້ານ້ອງນະ ລາວເປັນຄົນໃນບ້ານນີ້ ແບບລາວເປັນອັນນະ ເປັນຜູ້ນຳເລີຍເດ້. ແລ້ວພວກນ້ອງເປັນຫຼານລາວ. ມັນມີພວກອາຈານນຳຫັ້ນນະ ແລ້ວພໍດີນ້ອງ ເອື້ອຍນ້ອງກໍໄປຢູ່ພຸ້ນ ລາວໄປເອົາຜົວ ແລ້ວລາວແຊັດຫາ ນ້ອງກໍໄປ. ຖ້າຄົນເຊື່ອກໍໂອເຄຢູ່ພີ່ນ້ອງເນາະ ເຂົ້າພະເຈົ້າກໍໄດ້ ຫຼືວ່າເຂົ້າສາສະໜາຄຣິດເນາະ. ໂດຍ. ຢູ່ໃນໝູ່ບ້ານເພິ່ນນີ້ຄືແບບເຂົ້າແທບທຸກຄົນແລ້ວບໍ່ຈັກ? ຢູ່ນີ້ມີແຕ່ຄົນເຊື່ອພະເຈົ້າເບິດ ໃນບ້ານເຈົ້ານີ້ໄດ໋. ໂດຍ. ຄັນຢູ່ພວກທາງກາງນະ ບໍ່ໄດ້ມີຫຼາຍ. ບາງຄົນກໍເຂົ້າ ບາງຄົນກໍບໍ່ເຂົ້າເນາະ. ໂດຍ. ແຕ່ສະແດງວ່າວັນອາທິດວັນຫຍັງເຈົ້າກໍຕ້ອງ ໄປລວມ ໄປລວມເນາະ. ໂດຍ. ວັນອາທິດ ວັນພະຫັດກໍລວມ ວັນເສົາກໍລວມ. ລວມຢູ່ບ້ານຊຸມເຈົ້ານີ້ເລີຍບໍ່? ໂດຍ. ບ່ອນໂບດເດ້ ຫຼັງໃຫຍ່ໆ ເຮືອນກໍ່ນະ. ບ່ອນນັ້ນແຫຼະກັນລວມ. ລວມກັນຢູ່ຫັ້ນເລີຍ. ໂດຍ. ຕະກີ້ພໍ່ເຖົ້າເຈົ້າຈະບໍ່ເປັນຫົວໜ້າໝູ່? ໂດຍ. ແບບຕອນນີ້ພໍ່ເຖົ້າເສຍແລ້ວ. ພໍ່ເຖົ້າເສຍແລ້ວກໍອັນນັ້ນເນາະ ບັດນີ້ເນາະ. ໂດຍ. ນີ້ພີ່ນ້ອງເອີຍເນາະ ໂອ້ຍ ນີ້ໜໍ່ໄມ້ເນາະ ຄັກແລ້ວ. ເອົາ ພີ່ນ້ອງເອີຍເນາະ ຫຼັງຈາກທີ່ປອກແລ້ວເນາະ ເພິ່ນກໍຊິຕົ້ມເລີຍວ່າຊັ້ນເນາະ ຊິແກງ ບໍ່ແມ່ນເນາະ ຊິເຮັດອັນເມນູຕຳ ຕຳ ພີ່ນ້ອງ ເຮົາກໍບໍ່ເຄີຍກິນຈັກເທື່ອຕຳ ເຮົາເຄີຍກິນແຕ່ຜັດ ຜັດໜໍ່ໄມ້ ໃສ່ໃບອັນນະ ໃບຫຍັງວະ ໃບກະເພົາ ພີ່ນ້ອງເອີຍເນາະ ແຊບຢູ່ເດ້ໃບກະເພົາ. ຫາກະໄພກໍ ດັງໄຟຢູ່ນີ້ເນາະ ບ່ອນເຮັດຢູ່ເຮັດກິນເພິ່ນ. ໂອ້ຍ ພີ່ນ້ອງເອີຍເນາະ ເອົາ ພີ່ນ້ອງເອີຍເນາະ ດັງໝ່ອງກາງນີ້ແຫຼະເນາະ ໝ່ອງມັນເຮັດຢູ່ເຮັດກິນກໍໄດ້. ໂດຍ. ຄັນວ່າຝົນຕົກກໍຍ້າຍເຂົ້າໄປຢູ່ໃນແມ່ນບໍ່? ໂດຍ. ຍ້າຍໄປຍ້າຍມາ ເຂົ້າໄປຢູ່ຫັ້ນເນາະ. ໂດຍ. ພີ່ນ້ອງເອີຍ ອ້າວໆ ແບບນີ້ຄືຝົນຊິຕົກນີ້ແຫຼະ ຮ້ອນອີ່ຫຼີນີ້. ອາກາດອົບເອົ້າຂະໜາດເລີຍພີ່ນ້ອງເອີຍເນາະ. ເຄີຍກໍ່ໄຟຢູ່ບໍ່ນ້ອງ? ເຄີຍ ແຕ່ບັດຍາກ ແຕ່ກັນຢູ່ໃນລາງບັດລົມນະ ຈົນບໍ່ໄດ້ເລີຍ. ຟືນອັນນີ້ກໍຄະແນນມັນປຽກ ມັນກໍບໍ່ຢາກຕິດປານໃດແຫຼະ. ຍາກ ມີແຕ່ຟືນໃຫຍ່ໆ ບໍ່ມີຟືນນ້ອຍໆ. ຟືນໄມ້ອັນອີ່ຫຍັງ ໄມ້ຢາງໂບງ. ໂດຍ. ມັນຕ້ອງມີໄມ້ອ້ອຍ ຫັກເອົາໄມ້ອ້ອຍມາອ້ອຍເນາະ. ມີແຕ່ດົ້ນໃຫຍ່ ບັດນີ້ມັນກໍບໍ່ຢາກຕິດໄວປານໃດ ມັນຕ້ອງມີເສດອັນນັ້ນ. ເສດໄມ້ອ້ອຍເອົາ. ເມື່ອກ່ອນ ເຂົ້າມາຫາເພິ່ນຮອບໜຶ່ງພີ່ນ້ອງ ທາງນ້ອງລຽງ ນີ້ເອົາໃສ່ໄປເລີຍ. ເຈົ້າເຮັດຢູ່ເຮັດກິນເຮັດເປັນເບິດບໍ່ເນາະ? ເປັນຢູ່. ພວກປົ່ນພວກຫຍັງນີ້ພໍໄດ້ເນາະ? ປົ່ນປາປົ່ນຫຍັງເປັນບໍ່? ຕຳບັກຫຸ່ງກໍເປັນບໍ່? ເປັນ. ເທື່ອເຮົາຊິເຄີຍແບບພວກເຮັດຕຳໆ ແກງໜໍ່ໄມ້ຊີ້ ແບບເຮົາເຄີຍຢູ່ເຮັດວຽກນຳເຂົາ. ແກງໜໍ່ໄມ້ສ່ວນໃຫຍ່ໃສ່ຫຍັງຢູ່ບ້ານເຈົ້າ? ໃສ່ຫຍັງ ເທື່ອມີກະໃສ່ຜັກ ພວກຜັກນີ້ແຫຼະ. ບໍ່ໄດ້ໃສ່ຫຼາຍ. ໃສ່ພວກຜັກ ພວກເຫັດກະຕອກ ເຫັດກະຕຸ່ນເນາະ. ໂດຍ. ໝາກບອບ ໝາກບວບເນາະ. ໂດຍ. ຄັນມີ. ນ້ຳຢານາງໃສ່ບໍ່? ບໍ່ມີ. ບໍ່ຄ່ອຍໃສ່ເນາະ ນ້ຳຢານາງເນາະ. ໂດຍ. ເທື່ອມີແຕ່ ກັບບ້ານຈຸມເພິ່ນບໍ່ຄ່ອຍມີຢານາງຫັ້ນນະ ພີ່ນ້ອງເອີຍເນາະ. ແກງມີແຕ່ນ້ຳໃສໆເນາະ. ໂດຍ. ຄັນແກງມີແຕ່ໃສ່ ຈັກໃສ່ອີ່ຫຍັງ. ໃສ່ຫຍັງ? ເຮົາຕຳຫັ້ນນະ ໃບໝາກພິກບໍ່? ໂດຍ ໃບໝາກພິກ ແລ້ວກໍໃບ ໃບຜັກຕຳລິງບໍ່? ບໍ່ແມ່ນ ໃບມັນຕົ້ນ ໂຕມັນເປັນໂຕສີເຜືອກ ສີຂາວເດ້ ໂຕນັ້ນກໍໄດ້. ທີ່ໃສ່ໃບມັນຕົ້ນ. ໂດຍ. ຄືກັນ ໃສ່ກັບພໍ່ຕູ້ເຈັດປີ ພໍ່ຕູ້ເຈັດປີ ແລ້ວກໍເວລາລາວແກງໜໍ່ໄມ້ ລາວຊິມັກໃສ່ໃບຜັກມັນຕົ້ນ. ຕິດເດ້ພີ່ນ້ອງ. ໂອ້ ນີ້ເຂົາເຈົ້າວ່າຮ້ອງຄົນດັງໄຟເປັນເນາະ. ນີ້ຕິດແລ້ວເນາະ ຕົ້ມນ້ຳບາດນີ້. ບໍ່ທັບກ່ອນບໍ່? ບໍ່ ຜ່າຊື່ໆ ຜ່າຊື່ໆ ບໍ່ໄດ້ທັບ ຜ່າຊື່ໆ. ອັນນີ້ກໍໄດ້. ອໍ ຜ່ານເອົາເນາະ. ໂດຍ. ຜ່ານເອົາແບບນີ້ພີ່ນ້ອງເອີຍເນາະ. ພໍດີວ່າຊິພາກັນມາຫານ້ອງປັອບພີ່ນ້ອງເອີຍເນາະ. ນ້ອງປັອບລາວຍັງບໍ່ໄດ້ເລີກວຽກຊ້ຳ ປະມານ 5 ໂມງລາວເລີກ ກໍເລີຍວ່າຂຶ້ນມາຫານ້ອງເພິ່ນເນາະ ນ້ອງລຽງເພິ່ນພີ່ນ້ອງເອີຍເນາະ. ມາກໍຖືກຈັງຫວະນ້ອງເພິ່ນຢູ່ພໍດີເລີຍ ປອກໜໍ່ມົງໜໍ່ໄມ້ພໍດີເລີຍເນາະ. ແກງອ່ອນໆ ຄັກຢູ່ໜໍ່ໄມ້ເນາະ. ເມື່ອວານນີ້ກໍກິນໜໍ່ໄມ້. ບໍ່? ໂດຍ. ແກງຕອນທ່ຽງ ແກງຕອນທ່ຽງເຂົາວ່າແຊບເນາະ. ໂດຍ. ມື້ເຊົ້ານີ້ກໍກິນໜໍ່ໄມ້. ໜໍ່ໄມ້ກໍຕອນແລງກໍແຊບ ແລ້ວແຕ່ຄົນມັກ ແຕ່ວ່າກະເພາະເນາະ. ເຮົາເທື່ອກິນນະ ເມື່ອກີ້ນີ້ກໍບິດທ້ອງເລີຍ ກໍກິນໄປ ບໍ່ມີອາຫານ. ເຈັບກະເພາະຕິ? ໂດຍ. ເຮົາກໍເຈັບກະເພາະນະ. ເອົາໄປຕົ້ມບາດນີ້ເນາະ. ເອົາ ຄ້າງແລ້ວບາດນີ້ພີ່ນ້ອງເອີຍເນາະ. ຝາໝໍ້ຫຍັງຄືອັນນັ້ນ ຄືໃຫຍ່ກວ່າໝໍ້ ບໍ່ແມ່ນອັນດຽວກັນຫວາ? ບໍ່ແມ່ນ. ບໍ່ມີຝາອັດໂຕໃຫຍ່ ມີແຕ່ໂຕນ້ອຍ. ບໍ່ໄດ້ໃສ່ອັນນັ້ນບໍ່? ບໍ່ໄດ້ໃສ່ເກືອບໍ່ເນາະ? ບໍ່ໄດ້ໃສ່ກໍໄດ້. ເອົາ ໂອເຄຊະພີ່ນ້ອງເອີຍເນາະ ດຽວຂໍໂຕແລ້ວເຮົາກໍໄດ້ເນາະ. ຈັ່ງໃດກໍຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ຂອບຄຸນຫຼາຍໆທີ່ຕິດຕາມເດີພີ່ນ້ອງເນາະ. ມາພົບກັບນ້ອງລຽງມື້ນີ້ພີ່ນ້ອງເອີຍເນາະ. ມາກໍຖືກຈັງຫວະນ້ອງເພິ່ນເຮັດກິນພໍດີເລີຍພີ່ນ້ອງ ກຳລັງປອກໜໍ່ໄມ້ຊິແກງລາວກໍໄດ້ເນາະ. ຈັ່ງໃດກໍຂອບໃຈຫຼາຍໆເນາະ. ໂດຍ ທີ່ ຂອບໃຈຄືກັນ ຕ້ອນຮັບທີມງານຂອງຊຸມເຮົາພີ່ນ້ອງເອີຍເນາະ ທາງນ້ອງເພິ່ນເນາະ. ເຮືອນເພິ່ນກໍຊິປະມານນີ້ແຫຼະພີ່ນ້ອງເອີຍເນາະ. ຍາມຮ້ອນກໍສຸດຍອດແລ້ວນີ້ນ້ອງໆເນາະ. ໂດຍ. ໂອ້ຍ ພີ່ນ້ອງເອີຍ ເອົາໄປປະເລີຍເດີນ້ອງ ນ້ອງລຽງເດີ. ໂດຍ. ຢູ່ດີມີແຮງເດີ. ໂດຍ. ເອົາ ສະບາຍດີເດີ ສະບາຍດີ. ໂດຍໆ ພີ່ນ້ອງເອີຍເນາະ. ຊີວິດເພິ່ນກະຖືວ່າ ຂໍໄມເດີນ້ອງເດີເນາະ. ນ້ອງລຽງເນາະ ເຊິ່ງເຮົາກໍມາຫາເພິ່ນຮອບທີສອງເນາະ. ແຕ່ວ່າເຮືອນເພິ່ນນີ້ນະ ຖືວ່າໜັກພໍສົມຄວນພີ່ນ້ອງເນາະ. ເວລາຝົນຕົກຟ້າລົງກະຮຽບຮ້ອຍ ລົມພັດເຂົ້າເລີຍພີ່ນ້ອງເອີຍເນາະ. ໄປຊະ ໄປເລີຍເດີນ້ອງເດີ. ໄວ້ພໍ້ກັນໃໝ່ເນາະ ມາຫານ້ອງລຽງເພິ່ນ. ໂອ້ ລືມອັນນີ້ ລືມໄມພີ່ນ້ອງເອີຍ ລືມກັບໄມເນາະ. ແກງຕອນແລງບໍ່ນີ້ນະ? ອ້າຍມາພໍດີເລີຍເນາະ. ໂອ້ຍ ຄັກໆໆໆ ພີ່ນ້ອງເອີຍເນາະ. ເອົາ ໄປລະພີ່ນ້ອງເອີຍເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ. ຂອບຄຸນຫຼາຍໆທີ່ຕິດຕາມເດີພີ່ນ້ອງເນາະ. ແລ້ວຄລິບນີ້ເຮົາກະໄປແລ້ວພີ່ນ້ອງເອີຍ. ພົບພໍ້ກັນໃໝ່ເນາະ. ສະບາຍດີພີ່ນ້ອງ.